ດີ ສະບາຍດີທຸກຄົນ ສະບາຍດີ FC ຝັ່ງໄທ FC ຝັ່ງລາວເນາະ. ມື້ນີ້ສຸຊິມາຣີວິວສິນຄ້າຂອງຊາ ອັນນີ້ເປັນຊາເນາະທຸກຄົນເນາະ. ຜູ້ໃດທີ່ກິນອາດຊິຮູ້ວ່າລົດຊາດດີ ດີແທ້ເດ້ທຸກຄົນ. ບໍ່ໄດ້ບອກໃຫ້ເຊື່ອເນາະທຸກຄົນ ແຕ່ຊິໃຫ້ລອງໄປສັ່ງຊື້ຢູ່ໃສກໍໄດ້ ຖ້າວ່າມີຢູ່ທີ່ຕະຫຼາດກໍຊື້ໄດ້ເດີທຸກຄົນເດີ. ເພາະວ່າສຸເຄີຍກິນມາແບບ ບໍ່ຄິດວ່າມັນຊິດີແທ້ເດີທຸກຄົນ. ຂະໜາດໝົດໜຶ່ງຫໍ່ນີ້ ນີ້ຫໍ່ໜຶ່ງນີ້ເບິດແລ້ວນີ້ ກິນໄດ້ເບິດແລ້ວ. ສັ່ງມາສອງມື້ກໍໄດ້ແລ້ວ ສັ່ງທີ່ຕິກຕັອກ. ແລ້ວກໍອັນນີ້ກໍຊາທີ່ສຸກິນເນາະ ມັນເບິດແຫຼະ. ປົກກະຕິເຮົາຊິກິນແບບສອງຊອງເນາະທຸກຄົນ ເຮົາແຊ່ໄດ້ນ້ຳປະມານນີ້ ນີ້ ແລ້ວກໍເອົາໄປກິນໄດ້ເດີທຸກຄົນເດີ. ລອງເດີ ລອງມາຊື້ໃຊ້ ຜູ້ໃດທີ່ເປັນລົງຂາວ ແລ້ວກໍມົດລູກຕ່ຳ ມົດລູກບໍ່ເຂົ້າອູ່ເນາະທຸກຄົນເນາະ. ແລ້ວກໍຜູ້ໃດມີກິ່ນເໝັນ ແລ້ວກໍໜ້າອົກຂອງນ້ອງສາວບໍ່ເຕັງຕຶງ ແລ້ວກໍເອົາໄປລອງກິນເດີທຸກຄົນເດີ. ມັນອາດຊິຊ່ວຍເລື່ອງດີລົງຂາວ ຊ່ວຍດັບກິ່ນເໝັນຂອງນ້ອງສາວເນາະ. ແລ້ວກະຜູ້ໃດທີ່ຢາກສັ່ງຊື້ກະສັ່ງຊື້ໄດ້ທີ່ເອື້ອຍດອນເດີທຸກຄົນເດີ. ຜູ້ໃດທີ່ບໍ່ຮູ້ກະແຊັດໄປຫາສຸກໍໄດ້ເດີ ດຽວສຸຊິແນະນຳໃຫ້ຊື້. ເພາະວ່າສຸກະຊິຣີວິວໃຫ້ເພິ່ນແຕ່ທິດຫຼັງກ່ອນເນາະ ເພາະວ່າສຸກະບໍ່ມີເວລາແດ່ ກະເຮັດງານແດ່ ກະບໍ່ມີເວລາຣີວິວສິນຄ້າແດ່ເນາະ. ເພາະວ່າສຸກໍບໍ່ໄດ້ຂາຍເລື່ອງອອນລາຍ ບໍ່ໄດ້ຂາຍເລື່ອງສິນຄ້າແບບຫຍັງໆນີ້ນະ. ອັນນີ້ກໍຄືແບບມື້ວ່າງຂອງສຸ ສຸຊິມາບອກ ກໍຊິມາແນະນຳໃຫ້ໝູ່ຄູ່ທຸກຄົນເນາະ ເນາະ ແລ້ວກໍມາລອງເບິ່ງ ມາລອງເບິ່ງເບິ່ງ. ສຸກະເຄີຍກິນມາກ່ອນ ເຊື່ອວ່າມັນດີ ດີແທ້ເນາະທຸກຄົນ. ສຸກະສັ່ງຊື້ອີກສອງຊອງເນາະ ສັ່ງຊື້ຈາກເອື້ອຍດອນ ເພາະວ່າເຮົາກິນມັນດີແທ້ເດ້ທຸກຄົນ. ອັນນີ້ດີ ດີແທ້. ແລ້ວກະສຸກະຊິກິນແບບໃຫ້ມັນ ນ້ອງສາວໃຫ້ມັນກະຊັບ ໃຫ້ມັນຟິດ ແລ້ວກະໃຫ້ມັນດີ ກິນຕໍ່ເນື່ອງມັນອາດຊິດີຫັ້ນນະທຸກຄົນ. ແລ້ວກະຜູ້ໃດທີ່ຢາກກິນກະສັ່ງຊື້ໄດ້ເດີ ເພາະວ່າມັນຊ່ວຍບັນຫາເລື່ອງທີ່ນ້ອງສາວບໍ່ກະຊັບ ນ້ອງສາວແບບມີກິ່ນເໝັນ ແລ້ວກະມີລົງຂາວເນາະທຸກຄົນເນາະ. ນີ້ ຜູ້ໃດທີ່ມີແຟນກະຊື້ໃຫ້ແຟນກິນໄດ້ເດີ ເພາະມັນດີແທ້ເດ້ທຸກຄົນ. ບໍ່ໄດ້ໃຫ້ເຊື່ອເດ້ທຸກຄົນ ຊິໃຫ້ທຸກຄົນມາລອງກິນເນາະ. ອັນນີ້ສຸກະມາຣີວິວສິນຄ້າໃຫ້ເພິ່ນຊື່ໆຫັ້ນນະ ແລະເພິ່ນກະບໍ່ໄດ້ຈ້າງຫຍັງ ແລ້ວກະບໍ່ໄດ້ອີ່ຫຍັງດອກ ແຕ່ກະສຸກະເປັນຫ່ວງແບບຜູ້ຍິງທຸກຄົນເຮົາເນາະ ເປັນຜູ້ຍິງກະຢາກແບບ ຢາກໃຫ້ນ້ອງສາວຕົວເອງແບບດີຫັ້ນນະທຸກຄົນ ຊິເວົ້າຈັ່ງໃດ ແບບໃຫ້ດີຫັ້ນນະ. ສຸກໍບໍ່ຮູ້ວ່າຊິໃຫ້ເຊື່ອ ໃຫ້ທຸກຄົນຟັງສຸວ່າ ສຸບອກໃຫ້ຊື້ຈາກສຸ ສຸບໍ່ໄດ້ບອກໃຫ້ຊື້ເດີທຸກຄົນ ສຸບໍ່ໄດ້ຂາຍເນາະ. ສຸບອກໃຫ້ທຸກຄົນໄປຊື້ທີ່ຕິກຕັອກ ຫຼືວ່າສັ່ງຊື້ໃນເຟສ ຢູ່ທີ່ຕະຫຼາດກໍໄດ້ເນາະທຸກຄົນເນາະ ເພາະວ່າສຸກະບໍ່ໄດ້ຂາຍຫັ້ນນະ. ອັນນີ້ກໍເປັນມື້ທີ່ສຸໄລຟ໌ສົດ ເອີຍ ເຮັດຄລິບວິດີໂອຄັ້ງແລກນະທຸກຄົນ ເປັນວິດີໂອຄັ້ງແລກຂອງສຸຫັ້ນນະ. ສຸກໍບໍ່ເຄີຍເຮັດວິດີໂອຫຍັງດອກ ກະຊິມາບອກບັນຫາຂອງນ້ອງສາວເນາະ ນ້ອງສາວທຸກຄົນ ຜູ້ໃດທີ່ມີບັນຫານີ້ຈັດເດີທຸກຄົນເດີ ຫ້າມໄວ້ດົນເດີ ຕ້ອງຮັກສາຕົວເອງໃຫ້ດີ ດີແທ້. ຜູ້ຍິງເຮົາບໍ່ເຄີຍແບບບໍ່ທັນມີຜົວ ຫຼືກະແບບບໍ່ທັນມີເພດສຳພັນ ຄັນວ່າຮູ້ສຶກເຈັບກະຮູ້ສຶກກົວເດີທຸກຄົນເດີ ບໍ່ໃຫ້ປະດົນເດີທຸກຄົນ. ຄືສຸນີ້ກະເຄີຍເຈັບ ແລ້ວກະຮັກສາມັນກະເຊົາ ແລ້ວກະດີນະ. ອັນນີ້ສຸບໍ່ໄດ້ບອກໃຫ້ເຊື່ອ ແລ້ວກະຊິບອກໃຫ້ທຸກຄົນຮູ້ວ່າມັນດີແທ້ນະ ດີແທ້ນີ້. ອັນນີ້ສຸເຄີຍກິນມາແລ້ວນີ້ ຈະມີສອງຊອງເນາະ ສຸແຊ່ນ້ຳໄດ້ສ່ຳນີ້ ນີ້ສ່ຳນີ້ ແລ້ວກະກິນຕອນເຊົ້າ ຕອນແລງເນາະທຸກຄົນເນາະ ກິນເວລາໃດກໍໄດ້ເນາະທຸກຄົນເນາະ. ແລ້ວກະອັນນີ້ສຸກິນເບິດແລ້ວ ນີ້ ອັນນີ້ໃຫ້ເບິ່ງ ນີ້ ເບິດແລ້ວ ບໍ່ມີແລ້ວ ເພາະວ່າດີແທ້ໃດ໋. ຖ້າບໍ່ດີສຸຊິບໍ່ມາຣີວິວ ຊິບໍ່ມາແນະນຳໃຫ້ທຸກຄົນເນາະທຸກຄົນ ເພາະວ່າກິນໄປມັນກະເສຍເວລາ ແລ້ວກະເສຍເງິນເນາະທຸກຄົນເນາະ. ແລ້ວກະສຸກໍວ່າຊິມາຣີວິວໃຫ້ເອື້ອຍດອນແຕ່ທີຫຼັງຫັ້ນນະ ແລ້ວກະບໍ່ໄດ້ຣີວິວໃຫ້ເພິ່ນເລີຍ. ແລ້ວກະມີແຕ່ເຮັດວຽກຄືວ່າແຫຼະເນາະທຸກຄົນ ເຮົາກໍມີໜ້າທີ່ຂອງເຮົາ ເຮັດວຽກເຮັດງານ. ອັນນີ້ສຸແບບຢາກບອກຕໍ່ ຢາກບອກໃຫ້ທຸກຄົນ ແບບຜູ້ໃດທີ່ເປັນລົງຂາວຫັ້ນນະທຸກຄົນ ສັ່ງຊື້ໄດ້ເດີທຸກຄົນເດີ ລອງກິນມາເບິ່ງ ເພາະວ່າມັນດີແທ້ໃດ໋ທຸກຄົນ. ແ ບາງຄົນກໍບອກວ່າ ບໍ່ມີອາລົມ ບໍ່ມີອາລົມທາງເພດ ແລ້ວກະຜົວແບບບໍ່ມີອາລົມຢາກນອນນຳເມຍເນາະທຸກຄົນ. ອັນນີ້ເວົ້າຄວາມຈິງເນາະ ຄັນແບບຜູ້ຍິງເຮົາເນາະ ຢູ່ນຳກັນແບບມັນກໍຕ້ອງເປັນເລື່ອງປົກກະຕິຂອງຜົວເມຍເນາະ. ຜູ້ໃດທີ່ແບບວ່າຮູ້ສຶກເຈັບມົດລູກ ຫຼືວ່າບໍ່ທັນເອົາຜົວ ກະສາມາດປິ່ນປົວກ່ອນໄດ້ເດີທຸກຄົນເດີ. ລອງຊື້ມາກິນເດີ ມັນດີແທ້ໃດ. ສຸກໍບໍ່ເຄີຍແບບວ່າຊິຣີວິວແບບສິນຄ້າແບບໃຫ້ທຸກຄົນເຊື່ອນະທຸກຄົນ. ແບບອັນນີ້ສຸກໍຢາກບອກໃຫ້ທຸກຄົນລອງໄປຊື້ກິນເບິ່ງນະ ເພາະວ່າມັນດີແທ້ ມັນດີຈາກ ກາລັນຕີຈາກສຸເອງນະ. ສຸເຄີຍກິນມາກ່ອນນະ ເຄີຍກິນອັນນີ້ເບິດຊອງ ຊອງໜຶ່ງນະ ແລ້ວກະສຸກໍສັ່ງມາອີກນະ ເພາະວ່າມັນ ຄືເວົ້າແລ້ວມັນຊ່ວຍເລື່ອງດີລົງຄາວເນາະ ຊ່ວຍດັບກິ່ນເໝັນນ້ອງສາວ ຊ່ວຍໃຫ້ມົດລູກຂອງເຮົາກະຊັບເຂົ້າອູ່ໄດ້ຫັ້ນນະ ແລ້ວກະຊ່ວຍໃຫ້ມີອາລົມທາງເພດ ແລ້ວກະຊ່ວຍໃຫ້ໜ້າອົກເຮົາເຄັ່ງຕຶງນະ. ອັນນີ້ຈັດເລີຍ ມັນຕອບໂຈດໄດ້ເດີທຸກຄົນເດີ ລອງໄປຊື້ກິນເບິ່ງເນາະ. ທຸກຄົນ ຜູ້ໃດທີ່ເຂົ້າເບິ່ງກະຝາກກົດໃຈ ກົດຕິດຕາມໃຫ້ສຸແດ່ເດີທຸກຄົນ ເພາະວ່າສຸກະຄິດຢູ່ວ່າຊິເປັນແມ່ຄ້າອອນລາຍນະ ແຕ່ວ່າຕອນນີ້ຍັງບໍ່ທັນມີທຶນນະທຸກຄົນ ບໍ່ທັນມີທຶນເນາະ. ສຸກໍມາເຮັດງານຢູ່ໄທເປັນຄັ້ງແລກຂອງສຸນະ ສຸກໍເລີຍແບບຕັ້ງໃຈວ່າຊິເກັບເງິນ ແລ້ວກໍມາເປັນແມ່ຄ້າອອນລາຍ. ຄັນວ່າຜູ້ໃດທີ່ກຳລັງຕິດຕາມສຸ ກໍຂໍໃຫ້ທຸກຄົນແບບຊ່ວຍຕິດຕາມສຸ ຊ່ວຍກົດໃຈໃຫ້ກຳລັງໃຈໃຫ້ແດ່ເດີທຸກຄົນເດີ ເພາະວ່າສຸກໍເປັນຜູ້ຍິງຄົນໜຶ່ງທີ່ຢາກມີຄວາມຝັນແບບຢາກເປັນແມ່ຄ້າ. ອັນນີ້ເປັນຄລິບວິດີໂອແລກຂອງສຸຫັ້ນນະທຸກຄົນ ສຸກຳລັງມາເຮັດຄລິບແລກຂອງສຸເລີຍ. ກະເວົ້າບໍ່ເກັ່ງເນາະທຸກຄົນ ເພາະວ່າເປັນຄັ້ງແລກຂອງສຸຫັ້ນນະ. ທຸກຄົນເຊື່ອບໍ່ວ່າຄັ້ງແລກຂອງທຸກຄົນນະ ບໍ່ມີໃຜໄດ້ ແລ້ວກະບໍ່ມີໃຜເກັ່ງ ບໍ່ມີໃຜເກັ່ງ ເລີ່ມຈາກຈຸດສູນຫັ້ນນະທຸກຄົນ ເຊື່ອບໍ່? ບໍ່ມີໃຜແບບໄລຟ໌ສົດເກັ່ງ ແລ້ວກະມີຄວາມເຊື່ອຖື. ອັນນີ້ສຸມາເວົ້າຄວາມຈິງເລີຍ ອັນນີ້ກະຊິມາບອກເລື່ອງຊາສາວນ້ອຍແຈ່ມຈັນເນາະ. ອັນນີ້ມັນກິນດີແທ້ໃດ໋ທຸກຄົນ ດີແທ້ໃດ໋. ຄັນບໍ່ດີແທ້ ສຸຊິບໍ່ໃຫ້ທຸກຄົນເບິ່ງ ແລ້ວກະບໍ່ໃຫ້ທຸກຄົນເຊື່ອນະ ເພາະວ່າສຸກໍບໍ່ໄດ້ຂາຍເນາະ. ອັນນີ້ເປັນຊາຂອງສາວນ້ອຍແຈ່ມຈັນ ຫາຊື້ຢູ່ໃສກໍໄດ້ເດີທຸກຄົນເດີ ມັນດີແທ້ໃດ໋. ເພາະວ່າສຸເປັນຫ່ວງເນາະ ເປັນຫ່ວງຜູ້ຍິງທຸກຄົນ ແບບຢາກປິ່ນປົວນ້ອງສາວຫັ້ນນະ ຫຼືວ່າແມ່ຫຼັງຄອດກໍກິນໄດ້ເດີທຸກຄົນ. ຖ້າວ່າເຮົາເປັນແບບປະຈຳເດືອນກິນບໍ່ໄດ້ເດີທຸກຄົນ ຫ້າມກິນເດີ ເວລາເປັນປະຈຳເດືອນ ເຮົາຢຸດກິນໂລດ. ຄັນວ່າບໍ່ໄດ້ເປັນປະຈຳເດືອນກິນໄດ້ ລອງຊື້ມາເດີທຸກຄົນເດີ. ມື້ນີ້ກໍເປັນມື້ວ່າງ ບໍ່ໄດ້ເຮັດງານຊ້ຳ ບໍ່ສະບາຍແດ່ ສຽງກໍບໍ່ຢາກດີປານໃດຫັ້ນນະ. ດຽວຊິແຕ່ງໜ້າ ແຕ່ງໜ້າໃຫ້ທຸກຄົນເບິ່ງ. ຜູ້ໃດທີ່ເຂົ້າເບິ່ງກະຝາກກົດໃຈໃຫ້ແດ່ເດີທຸກຄົນເດີ. ສຸບໍ່ເຄີຍເຮັດຄລິບດອກ ກະກຳລັງເຮັດຄລິບແລກນະ ບໍ່ເຄີຍເຮັດຄລິບແບບຕໍ່ເນື່ອງຫັ້ນນະ ບໍ່ເຄີຍ ບໍ່ເຄີຍ. ສ່ວນຫຼາຍກະຊິຫຼິ້ນແບບເພງ ຫຼິ້ນເພງໃນຕິກຕັອກເອົາຫັ້ນນະທຸກຄົນ. ແລ້ວກະອັນນີ້ເປັນວິດີໂອແລກ ສຸກໍເລີຍຄິດວ່າ ຊິມາບອກໃຫ້ທຸກຄົນຫັ້ນນະ ຢາກໃຫ້ທຸກຄົນແບບໄດ້ລອງ ໄດ້ໃຊ້ ລອງກິນເບິ່ງຊາສາວນ້ອຍເດີທຸກຄົນເດີ. ອັນນີ້ຢ່າລືມເດີທຸກຄົນເດີ ລອງໄປຊື້ມາເດີ ມັນກິນດີແທ້ໃດ໋ ກາລັນຕີໄດ້ຈາກສຸເອງ. ສຸເຄີຍກິນມາ ຄັນບໍ່ດີແທ້ ສຸບໍ່ມາເວົ້າ ຊິບໍ່ອອກມາເວົ້າແບບນີ້ນະ ເພາະວ່າເຈີບັນຫານີ້ ກໍເລີຍແບບຈັດໃຫ້ທຸກຄົນລອງຈັດເບິ່ງເນາະ. ຊອງໜຶ່ງອາດຊິບໍ່ແພງ ຢູ່ລາວອາດຈະປະມານ 29,000 ກີບເນາະທຸກຄົນ ແຕ່ວ່າຢູ່ໄທນີ້ 120 ບາດເນາະ. ລອງຊື້ມາເດີທຸກຄົນເດີ ລອງມາກິນເບິ່ງຜູ້ຍິງ ດີແທ້ໃດ໋. ປິດຄລິບແລ້ວເດີທຸກຄົນເດີ ຂໍຂອບໃຈເດີທຸກຄົນເດີ ຜູ້ໃດທີ່ຢາກຊື້ກໍລອງຊື້ເດີທຸກຄົນເດີ. ບາຍບາຍ.